ຮາຍ ສະບາຍດີທຸກຄົນ. ເຮົາເອງມີຊື່ວ່າແຈ້ງເດີ. ສ່ວນຂ້ອຍມີຊື່ວ່າພາສະກອນເນາະ. ປັດຈຸບັນເຮົາສອງຄົນຮຽນຢູ່ທີ່ມະຫາວິທະຍາໄລ ມຈ ຈຳປາສັກ ສາຂາເສດຖະສາດໃນການຄຸ້ມຄອງ ຫ້ອງ EC 1/1 ເນາະ. ແລະ ມື້ນີ້ເຮົາທັງສອງຊິພາທຸກຄົນໄປທ່ຽວຢູ່ທີ່ ປາກຊ່ອງແດນໜາວເນາະ. ແຕ່ເຮົາຍັງຈະບໍ່ບອກເດີວ່າທຸກຄົນ ວ່າເຮົາຊິພາທຸກຄົນໄປທ່ຽວຢູ່ໃສ, ໃຫ້ທຸກຄົນຕິດຕາມກັນໄປເລີຍ. ໄປກັນເລີຍ. ໄປກັນເລີຍ. ແລ້ວເຮົາມາເລີ່ມຈາກສີ່ແຍກໄຟແດງນີ້ເນາະ, ໃຫ້ທຸກຄົນຂີ່ຊື່ລົງມາເລີຍເນາະ, ຈະແມ່ນເສັ້ນທາງທີ່ເຮົາຈະໄປ ແລະ ຈະໃຫ້ທຸກຄົນມາທາຍເນາະວ່າຈຸດທີ່ເຮົາຈະໄປແມ່ນຢູ່ໃສເນາະ, ຫ້າມໂກງເນາະ, ແລ້ວເຮົາຈະມາສະເຫຼີຍ. ແລະ ໃຫ້ທຸກຄົນຂີ່ຊື່ລົງມາເລີຍເນາະ, ຈະສັງເກດໄດ້ວ່າມີດ່ານເກັບເງິນຢູ່ນີ້ເນາະ, ຈະເປັນດ່ານເກັບເງິນທີ່ເກັບເງິນເຂົ້າສູ່ຕົວເມືອງປາກເຊເນາະ, ໃຫ້ຂີ່ຊື່ລົງມາເລີຍ. ແລະ ພໍມາຮອດຈຸດນີ້ເນາະ, ທຸກຄົນຈະສັງເກດໄດ້ວ່າມີສົ້ງ ມີພວກຕິບເຂົ້າ ຫຼາຍໆປະເພດ ຫຼາຍຊະນິດເນາະ ທີ່ເຂົາເອົາມາຂາຍ ແລະ ທຸກຄົນສາມາດມາແວ່ອຸດໜູນໄດ້. ແລະ ພໍມາຮອດຈຸດນີ້ເນາະ, ທຸກຄົນຈະສັງເກດເຫັນວ່າມີສາມແຍກເນາະ, ໃຫ້ທຸກຄົນຂີ່ຊື່ມາເລີຍເນາະ, ບໍ່ຕ້ອງລ້ຽວ. ແລະ ແລ້ວເຮົາກໍມາຮອດດ່ານເກັບເງິນຈຸດທີສອງເນາະ, ໃຫ້ທຸກຄົນຂີ່ຊື່ໄປເລີຍ. ແລະ ຕອນນີ້ເຮົາມາຮອດຫຼັກ 22 ເປັນທີ່ຮຽບຮ້ອຍເນາະ. ບອກເລີຍວ່າພໍມາຂຶ້ນຈຸດນີ້ແລ້ວ ບັນຍາກາດກໍຄືໂຄດເຢັນ ແລະ ກໍໂຄດດີເລີຍ. ພໍມາຮອດຈຸດນີ້ລະຄືບັນຍາກາດໂຄດດີເລີຍ, ສອງຂ້າງທາງກໍເຕັມໄປດ້ວຍຕົ້ນໄມ້ໃບຫຍ້າສີຂຽວ. ຕ້ອງບອກເລີຍວ່າຮິວໃຈສຸດໆ, ເໝາະສຳລັບແກ່ການມາທ່ຽວ ມາຂີ່ລົດຫຼິ້ນເນາະ. ແລະ ແລ້ວເຮົາກໍໃກ້ມາຮອດຈຸດໝາຍປາຍທາງຂອງເຮົາແລ້ວ. ທາງຊ້າຍມືທຸກຄົນຈະສັງເກດເຫັນໄດ້ວ່າມີວັດເນາະ, ນັ້ນກໍສະແດງວ່າຈຸດໝາຍປາຍທາງຂອງເຮົາກໍໃກ້ຈະຮອດແລ້ວ. ແລະ ແລ້ວເຮົາກໍມາຮອດຈຸດໝາຍປາຍທາງຂອງເຮົາແລ້ວເນາະ, ແລະ ທາງທີ່ເຮົາຈະໄປກໍຄືຕາດຖ້ຳຈຳປີເນາະ. ແລະ ກົງກັນຂ້າມນີ້ກໍຈະແມ່ນທາງເຂົ້າຂອງຕາດຟານເນາະ, ຈະຢູ່ກົງກັນຂ້າມກັນເລີຍ. ພໍແຕ່ເຮົາລ້ຽວເຂົ້າມາແລ້ວເນາະ ກໍໃຫ້ຂີ່ຊື່ເຂົ້າມາເລີຍເນາະ. ສຳລັບໃຜທີ່ຂີ່ລົດຈັກມາເນາະ ກໍແນະນຳໃຫ້ໃສ່ເສື້ອແຂນຍາວມາ. ພໍຂີ່ເຂົ້າມາແລ້ວເນາະ ຈະສັງເກດໄດ້ວ່າມີທາງແຍກ ໃຫ້ທຸກຄົນລ້ຽວຊ້າຍມາເລີຍເນາະ, ແລ້ວກໍຂີ່ຊື່ມາເລີຍ. ແລະ ພໍຂີ່ເຂົ້າມາເລື້ອຍໆເນາະ ກໍຈະມີອີກທາງແຍກໜຶ່ງເນາະ ໃຫ້ລ້ຽວຊ້າຍມາຄືເກົ່າເນາະ. ແລະ ຕອນນີ້ກໍມາຮອດຈຸດໝາຍປາຍທາງຂອງເຮົາແລ້ວເນາະ ແລະ ການເດີນທາງຂອງເຮົາກໍໃຊ້ເວລາຄ່ອນຂ້າງທີ່ຈະດົນພໍສົມຄວນເນາະ. ທຸກຄົນ ຕອນນີ້ເຮົາກໍມາຮອດແລ້ວເດີ ຢູ່ທີ່ ຕາດຖ້ຳຈຳປີ ແລະ ຕໍ່ມານີ້ເຮົາກໍຊິມາສຳພາດກ່ຽວກັບອ້າຍເຈົ້າຂອງຮ້ານລາວເນາະ ມາກັນເລີຍ. ໃນຊ່ວງນີ້ແຂກມາທ່ອງທ່ຽວຫຼາຍປານໃດບໍ່? ຊ່ວງນີ້ແຂກມັນຈະເປັນ ຈະມີບາງຊ່ວງເນາະ ຄືຊ່ວງເດືອນ 2 ແຂກຈະເພີ່ມຂຶ້ນ ແຕ່ວ່າແຂກຈະມາຫຼຸດລົງໃນຊ່ວງເດືອນ 3 ແລ້ວຈະມາຄ່ອຍມີເດືອນ 4 ຂຶ້ນໄປເນາະ ເພາະວ່າແຂກເຂົາຈະມາທ່ຽວເປັນຊ່ວງໄລຍະເວລາຂອງກຳນົດຂອງເຂົາ. ໂດຍ ແລ້ວສ່ວນຫຼາຍຄົນທີ່ມາທ່ອງທ່ຽວນີ້ຈະເປັນຄົນລາວເຮົາເອງ ຫຼືວ່າເປັນຄົນຕ່າງຊາດຫຼາຍກວ່າ? ສ່ວນຫຼາຍກໍຊາວຕ່າງຊາດມາຫຼາຍກວ່າ. ຄົນລາວເຮົາຈະເຫັນໃນຊ່ວງເວລາສຸກເສົາອາທິດຫຼາຍກວ່າ ເພາະວ່າມັນເປັນວັນຢຸດ. ແລ້ວດຽວນີ້ເຄື່ອງກຳລັງແພງຂຶ້ນເນາະ ແລ້ວມັນສົ່ງຜົນກະທົບຫຍັງຕໍ່ການຂາຍເຄື່ອງຂອງອ້າຍບໍ່? ສ່ວນນີ້ເນາະ ຈະບໍ່ຄ່ອຍມີຜົນກະທົບຫຍັງຫຼາຍ ເພາະວ່າທາງເຮົາກໍຂາຍແຕ່ສະເພາະເຄື່ອງດື່ມເທົ່ານັ້ນ ບໍ່ທັນໄດ້ມີທາງອາຫານຫຍັງຫຼາຍ. ແລ້ວອ້າຍຢາກໃຫ້ ແລ້ວອ້າຍມີການໂປຣໂມດຜ່ານຊ່ອງທາງຫຍັງບໍ່ ກ່ຽວກັບຫາດຕົວນີ້? ທາງເຮົາໂປຣໂມດເນາະ ຈະຜ່ານຊ່ອງທາງເຟສບຸກ ຊ່ອງເຟສຂອງຕາດ ສະເພາະຕາດຂອງເຮົາໂດຍສະເພາະເນາະ ຕາດຫາດຊຳປີ. ແລ້ວໃນມຸມມອງຂອງອ້າຍນີ້ ຢາກໃຫ້ມີການປັບປຸງເພີ່ມເຕີມຫຍັງບໍ່ ຫຼືວ່າເພື່ອໃຫ້ມີຄົນມາທ່ອງທ່ຽວຕາດຈຳປີນີ້ຫຼາຍຂຶ້ນ ແລ້ວກະເຮັດໃຫ້ການຂາຍຂອງອ້າຍນີ້ມີຄວາມຄຶກຄັກຂຶ້ນກວ່າເກົ່າ? ຕົວນີ້ໃນການພັດທະນານີ້ເນາະ ສ່ວນຫຼາຍເຮົາສະເພາະຄວາມຄິດຂອງອ້າຍເອງ ຢາກເຫັນການພັດທະນາຄືແບບຮ້ານອາຫານຄາເຟ ຮ້ານອາຫານຄາເຟຈະເປັນຣີສອດໂຮມສະເຕ ຄືສະເພາະຕົວນີ້ນະ ແຜນຂອງເພິ່ນການພັດທະນາໄປເພິ່ນກໍຊິມີເປັນຢູ່. ແລ້ວກະອັນນີ້ກະຂໍຂອບໃຈກັບອ້າຍເດີ ທີ່ເສຍສະຫຼະເວລາອັນມີຄຸນຄ່າ ໂດຍ ແລ້ວກະມາໃຫ້ຂໍ້ມູນກັບພວກນ້ອງ ເພາະວ່າມັນເປັນຄວາມຮູ້ໃຫ້ພວກນ້ອງຫຼາຍ ແລ້ວກະຂອບໃຈທີ່ໃຫ້ຂໍ້ມູນທີ່ສຳຄັນກັບນ້ອງ. ໂດຍ ຂອບໃຈ. ໂດຍ. ທີມງານ. ຫຼັງຈາກທີ່ເຮົາໄດ້ສຳພາດສອບຖາມກ່ຽວກັບການຕະຫຼາດຂອງອ້າຍລາວແລ້ວ ຕໍ່ໄປເຮົາຊິພາທຸກຄົນໄປ ນ້ຳຕົກຕາດ. ເອີຍ.